ຊິເວົ້າຫຍອກລາວເບິ່ງນີ້. ຄືບໍ່ເຫັນຮັບເນາະ. ຈັກແຫຼະ ຢ້ານບໍ່ຢູ່ນຳຫັ້ນບໍ່ ຫຼືໃດ. ບໍ່ຮັບເລີຍ. ຢ້ານລາວຄາ. ບາງທີກໍເຂົ້າມາເປົ່າຢູ່ເຊໂນບໍ່ຈັກ. ຫື? ບາງທີກໍເຂົ້າມາເປົ່າຢູ່ເຊໂນ. ເພິ່ນໄປເປົ່າບໍ່? ເອີ ຄືບໍ່ມາເປົ່ານຳພໍ່ໃຫຍ່? ໃຜບໍ່? ເອີຍ ສັນ. ເມືອບໍ່ມາເລີຍ. ເພິ່ນໄປປົວຢູ່ອັນໃສ ຄຸ້ມສອງບໍ່? ແມ່ນແຫຼະ. ໄດ້ຍິນເພິ່ນວ່າໄປເປົ່ານຳເຂົາຢູ່ພຸ້ນ ໄປຕັດ. ເອົ້າ ເຖົ້າແລ້ວ ອາຍຸອັນ 30 50 ຍັງໄປຕັດກຳເນີດຢູ່ບໍ່? ເປັນກຳເນີດບໍ່? ແລ້ວເພິ່ນວ່າຈັ່ງໃດພໍ່ໃຫຍ່? ເນາະ. ແລ້ວເພິ່ນວ່າຈັ່ງໃດຕໍ່ນະ? ຈັກມັນເວົ້າອັນໃດ ເວົ້າບໍ່ແຈ້ງນະ ຊຽງ ຢາກ ຂ້ອຍກໍເລີຍບໍ່ໄດ້ຕໍ່ໄປອີກ. ນີ້ແຫຼະນີ້ ໂທໃສ່ກໍບໍ່ຮັບ ຈັກຢູ່ໃສນີ້. ລາວໄປອັນນັ້ນ. ຮະ? ລາວໄປຄຸ້ມສອງ. ບໍ່? ແລ້ວ ແລ້ວເພິ່ນຢ້ານອັນນັ້ນ. ຢ້ານບໍ່ຮັບເລີຍນະ ຢ້ານໄປວຽກໄປຫຍັງເພິ່ນລະ ໄປເປົ່າໄປຫຍັງເພິ່ນລະ. ຜູ້ສາວສອງຄົນນະຢູ່ໃນນັ້ນເລີຍບໍ່ພໍ່ໃຫຍ່? ບໍ່ໄດ້ໄປໃສເລີຍບໍ່? ເຂົາຊິໄປໃສ? ເອີ ຢູ່ໃນເຮືອນອັນນັ້ນແຫຼະເນາະ. ໂທໃສ່ກີ້ນີ້ກໍ ໃຫ້ຢູ່ໃນເຮືອນໄປຫຼິ້ນ ແມ່ຮັກເພິ່ນນັ້ນແຫຼະເນາະ. ຂ້ອຍໄປຫຼິ້ນນຳຢູ່. ຫຶ? ໂທຫາຜູ້ໃດອີກພໍ່ໃຫຍ່? ໂທຫາເຂົາອັນນີ້. ຫຼາຍນະຜູ້ສາວພໍ່ໃຫຍ່ເນາະ. ເບີເຕັມໂທລະສັບຜູ້ສາວພໍ່ໃຫຍ່. ມີແຕ່ຜູ້ແສບຜູ້ສາວ. ໂທໃສ່ມັນບໍ່ຕິດ ຄືມັນບໍ່ມີເນັດນະ ມັນຫາກະເຕີມເນັດໃສ່ນີ້. ຜູ້ໃດກໍພໍ່ໃຫຍ່? ອີນີ້ແຫຼະ ອີໂທຫາດຽວນີ້. ຄົນຢູ່ສາລະວັນພຸ້ນ. ສະໝອຍເນາະ. ນີ້ ນີ້ຄັນຄົນຫຼາຍໃນເຮືອນມັນບໍ່ຮັບນະ ມັນຢ້ານເຂົາຮູ້ຈັກຂ້ອຍ. ເກັບເປັນຄວາມລັບເນາະ. ແປວ່າກິນດ້ວຍຄວາມລັບນະ. ເຂົາມາແລ້ວຊິມາເລີຍເນາະລາວເນາະ. ເອີ ຄືວ່າ ຄືລາວເວົ້າຫັ້ນແຫຼະ ລາວຢູ່ທຸກໃຈເດ້. ເຂົາເອົາຜົວແລ້ວມາຢູ່ນຳຜົວໃຄແດ່. ເອີ. ຈຸດ ຈະວ່າຊິແມ່ນເນື້ອຄູ່ບໍ່ຈັກພໍ່ໃຫຍ່ເນາະ 30 ໜຶ່ງ ຄົນບໍ່ໄດ້ເຖົ້າເດ້ພໍ່ໃຫຍ່. ສະບາຍດີພໍ່ຄຳກອນ ລູກສົນໃຈຮັບໜຶ່ງ ເຮັດບໍ່ ບໍ່ເຈົ້າ ເບິ່ງ ເຂົາສົ່ງໃຫ້ເລີຍເນາະ. ຂ້ອຍຢາກໄດ້ຢາຂ້າຫຍ້ານຳເຂົາ. ທາງຮ້ານເຮົາຂາຍເຄື່ອງດ້ວຍ ຕອນ ແມ່ນຫຍັງອັນນີ້ ລ່ຳລວຍເງິນທອງເດີເຈົ້າ. ແບບຢາຂ້າຫຍ້າ ຢາອັນນັ້ນຫັ້ນ ຢູ່ໃນຮ້ານໃຊ່ບໍ່ໃຫຍ່? ຢູ່ໃນຮ້ານເຂົາຂາຍປຸຍຫັ້ນບໍ່? ເອີ ຢູ່ໃສກໍມີຫຼາຍຢູ່. ເອີ ແຕ່ຂ້ອຍມາຂ້າແລ້ວ ມັນບໍ່ຕາຍເບິດຄັກນະ ດຽວນີ້ຂ້ອຍ ຊິຊື້ມາແລ້ວຈ້າງເຂົາມາສີດໃຫ້. ເອີ ຊິສີດອີກ. ບາງສີດຂ້ອຍກໍມີ. ຫາກຂ້ອຍບໍ່ຢາກຕ້ອງນັ້ນນະ ຂອງອັນນີ້ເຄມີນີ້. ແປວ່າມັນບໍ່ນັ້ນກໍຢ່າມັນ. ບາງສີດຂອງເຂົາເອງຕິ ພໍ່ໃຫຍ່ ເຂົາເອົາມານະ ມີແຕ່ເຮົາຈ້າງເຂົາ. ຄັນວ່າເຮົາຈ້າງນັ້ນ ບາງສີດເຂົາເອງ ແປວ່າຢາເຮົາແມ່ນບໍ່? ຢາເຮົາແຫຼະ ເຂົາມາສີດໃຫ້ນະ ຄ່າສີດເຂົານະ ຄ່າມືເຂົານະ 70 ພັນ. ບໍ່ຮອດແສນນະ 70 ເຂົາເອົາ ແປວ່າຄັນກະຕຸກໜຶ່ງ 70. ສົມມຸດວ່ານາເຮົານັ້ນມັນໜ້ອຍຫຼາຍປານໃດກໍ ເຈົ້າຊິໃຊ້ຈັກກະຕຸກຫັ້ນນາ. ກະຕຸກ 20 ລິດນັ້ນ. ໂອ້ ຄືນາຂ້ອຍນີ້ມັນສອງຕຸກແລ້ວໄປເບິດນາ. ເຂົ້າຂ້ອຍດຽວເຫັນມັນຂຽວ ຂຽວປຸ້ມ. ແມ່ນລະ ຂຽວຄັກນອນນາ. ວານນີ້ຂ້ອຍກໍຫວ່ານຜຸຍ ຕອນແລກນີ້ຂ້ອຍຫວ່ານ ຜຸຍນີ້ພໍ່ໃຫຍ່ຫວ່ານເອງບໍ່ພໍ່ໃຫຍ່? ຫວ່ານເອງຜຸຍນະ. ເອີ ໂທໃຫ້ບັກຈັນມາຫວ່ານໃຫ້ ມັນຄາໄປດຳນາແຫຼະ ຫວ່ານເອງຫວ່ານນີ້ ຜຸຍຫວ່ານ ຫວ່ານນີ້ຄຸນີ້ລະສີ່ຄຸ ຫວ່ານ ຍັງບໍ່ເບິດໃດ ຍັງບໍ່ທັນແລ້ວໃດ ຍັງຕອນແລງຊິເອົາແຕ່ຂ້າຫັ້ນຂຶ້ນມາພີ້ອີກ. ຫວ່ານບ່ອນມັນບໍ່ທົ່ວນະ ແປວ່າມັນບ່ອນໃດມັນບໍ່ທົ່ວ ມັນກໍຍັງເຫຼືອງຍັງຫຍັງຢູ່ຫັ້ນນະ. ຊິດອກ. ຄັກເນາະ ເພິ່ນຢູ່ແຖວທົ່ງໄຮ່ທົ່ງນານີ້ກະເນາະ. ຢູ່ຜູ້ດຽວກໍບໍ່ໄດ້ເສົ້າບໍ່ໄດ້ຫຍັງຕິພໍ່ໃຫຍ່? ຮະ? ທຳມະດາຕິເນາະ ຢູ່ຜູ້ດຽວ. ອັນເບິດເດືອນນີ້ລະວັນທີ ເຮັດໄດ້ ວັນທີ 7 ທີ 8 ເດືອນໜ້າ ເດືອນອອກມາແຫຼະ ໃຫ້ເຈົ້າລົງມາເດີ ສ່ຽວຂ້ອຍຢູ່ວຽງຈັນນີ້ ຊິມາຊື້ເອົາງົວໂຕ 3000 ນີ້ ມັນຊິຊື້ ຂ້ອຍໄປຈຳແມ່ນລະ 1000 ແຫຼະ. ແລ້ວບັດນີ້ລະໃຫ້ລົງມາກິນນຳກັນນະ ຫຼິ້ນກັນ. ເຮັດຊິບເຮັດຫຍັງບໍ່? ເດືອນໃດກໍພໍ່ໃຫຍ່? ເດືອນນະ ອອກມາເດືອນໃໝ່ ເດືອນສະກົນໃດ ດຽວນີ້ກໍວັນທີ 11 ບໍ່? 11 ບໍ່ເທົ່າໃດນີ້ ເດືອນວັນທີນະ ບໍ່ແມ່ນເດືອນນັ້ນ ກໍປະມານເບິດເດືອນນີ້ ໂຍ ມັນກໍ ວັນທີ 10 ປາຍເຮົາມາພໍ່ໃຫຍ່ 10 ກວ່າພຸ້ນແຫຼະຈັ່ງໃດ ຫຼືວ່າ 20 ພຸ້ນແລ້ວ. ແຕ່ວ່າມັນວ່າວັນທີ 7 ທີ 8 ເດືອນອອກມານະ ມັນຊິລົງມາ. ແຕ່ມັນບອກວ່າໃຫ້ເອົາຜູ້ສາວມາແດ່ເດີ ມັນກໍບໍ່ມີເມຍນະ. ວັນທີ 10 ປາຍນະໄດ້ຢູ່ ຄືບໍ່ນັດວັນທີ 10 ປາຍພໍ່ໃຫຍ່? ຮະ? ຄືບໍ່ນັດເອົາເປັນວັນທີ 10 ປາຍ? ມັນບໍ່ມີເງິນ. ບໍ່ ແລ້ວ ເດືອນນະນະ ເບິດເດືອນແລ້ວມັນຈັ່ງໄດ້ເງິນເດ້. ເອີ ເບິດເດືອນແລ້ວກໍມັນຕົກຢູ່ວັນທີ 10 ປາຍ 10 ປາຍໆນະ ເຮົາມາ. ເອີ ເອີ ພໍດີຖືກມື້ເຮົາມາ. ອັນນັ້ນແຫຼະຈັ່ງວ່າ ຂ້ອຍຊິໂທຫາດອກ ແປວ່າມັນນັ້ນບໍ່ທັນໄດ້ເງິນ ມັນວ່າດຽວນີ້ນັ້ນ ຂອງວ່າ ຂ້ອຍບອກແລ້ວ ຄ່າອັນຜູ້ສາວອັນມານັ່ງ ທີ່ນັ່ງຢູ່ນຳເຮົານັ້ນ ຜູ້ລະແສນໃດວ່າ ເຂົາຈັ່ງມານັ່ງນຳກິນນຳເຮົານັ້ນ ເຮັດນຳເຮົາ. ເຂົາມາກິນນັ້ນແຫຼະ ໃຫ້ໄດ້ຈ້າງເຂົາວ່າ ແສນສອງແສນພຸ້ນແຫຼະເນາະພໍ່ໃຫຍ່. ມັນວ່າ ໂອ້ຍ ເຂົາມາເພິ່ນຈະກອດເດ້ເນາະພໍ່ໃຫຍ່. ເຕັງຊິໃຫ້ຮອດ 500,000.